ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສຳນັກຂ່າວ 5G News ຂ່າວ 5G, ຂ້າພະເຈົ້າ ກໍກວນກາງໂຮງ ຈະນຳສະເໜີຂ່າວ ຍົກລະດັບຄວາມຮູ້ວຽກງານສື່ມວນຊົນໃຫ້ພະນັກງານຫ້ອງການອ້ອມຂ້າງເມືອງພູວົງ. ຕາມແຫຼ່ງຂ່າວຈາກສຳນັກງານຂ່າວປະເທດລາວໄດ້ລົງຂ່າວວ່າ ຊຸດອົບຮົມວຽກງານສື່ມວນຊົນໃຫ້ພະນັກງານລັດຖະກອນຫ້ອງການອ້ອມຂ້າງເມືອງພູວົງ ແຂວງອັດຕະປື ຈັດຂຶ້ນໃນວັນທີ 16 ມິຖຸນາ 2025 ໂດຍການເປັນປະທານຂອງທ່ານ ເກນດາວັນ ພອນມະນີ ຮອງຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງ, ໂດຍເປັນກຽດເຂົ້າຮ່ວມມີທ່ານ ຄຳສຽງ ພິມມະຈັນ ຄະນະປະຈຳພັກເມືອງ, ທ່ານ ອອງຄຳ ຄູນສະໄໝ ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ພ້ອມດ້ວຍວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ອອງຄຳ ຄູນສະໄໝ ໄດ້ຍົກໃຫ້ເຫັນເຖິງຄວາມໝາຍສຳຄັນວຽກງານສື່ມວນຊົນ ກໍຄືການເປັນນັກຂ່າວ, ຊຶ່ງນັກຂ່າວແມ່ນຜູ້ທີ່ເຮັດໜ້າທີ່ໃນການເປັນກະບອກສຽງ, ເປັນຜູ້ທີ່ນຳເອົາແນວທາງ, ນະໂຍບາຍ, ລະບຽບກົດໝາຍຂອງພັກລັດມາເຜີຍແຜ່ໃຫ້ທົ່ວສັງຄົມໄດ້ຮັບຮູ້. ນັກຂ່າວຍັງເປັນຜູ້ທີ່ນຳເອົາເຫດການຄວາມເປັນຈິງຕ່າງໆ ທີ່ເກີດຂຶ້ນມາເຜີຍແຜ່ຜ່ານພາຫະນະສື່ມວນຊົນຕ່າງໆ ໄດ້ຢ່າງວ່ອງໄວ, ທັນເຫດການ. ພ້ອມທັງເນັ້ນໃຫ້ສຳມະນາກອນທີ່ເຂົ້າຮ່ວມອົບຮົມໃນຄັ້ງນີ້ ສຸມໃສ່ເກັບກຳບົດຮຽນ ແລະ ແລກປ່ຽນບົດຮຽນ, ຍາດແຍ່ງເອົາຄວາມຮູ້ຂອງການຂຽນຂ່າວນຳວິທະຍາກອນ. ທັງນີ້ກໍເພື່ອເຮັດໃຫ້ການເຜີຍແຜ່ຂໍ້ມູນຂ່າວສານ, ລວມທັງເຫດການສຳຄັນຕ່າງໆ ທີ່ເກີດຂຶ້ນພາຍໃນເມືອງພູວົງ ໄດ້ຮັບການເຜີຍແຜ່ໃຫ້ທົ່ວສັງຄົມໄດ້ຮັບຮູ້. ຊຸດອົບຮົມຄັ້ງນີ້, ບັນດານັກສຳມະນາກອນຈະໄດ້ຮຽນຮູ້ບົດຮຽນສຳຄັນທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ເປັນຕົ້ນ ບາງບົດຮຽນກ່ຽວກັບການໂຄສະນາຜ່ານສື່, ການຂຽນສຳລັບວິທະຍຸ, ການສຳພາດຂ່າວ, ການຖ່າຍພາບ ແລະ ການໂຄສະນາຫາງສຽງສັງຄົມຜ່ານພາຫະນະສື່ມວນຊົນ. ນອກນັ້ນ, ບັນດາສຳມະນາກອນຍັງຈະໄດ້ລົງພາກປະຕິບັດຕົວຈິງກ່ຽວກັບການສຳພາດຂ່າວ ແລະ ການຂຽນຂ່າວນຳອີກ. ຂຽນຂ່າວ ແລະ ຖ່າຍພາບໂດຍ ສິງໂຕ.